ເຂົາຂາຍ ເຂົາຮັບຊື້ກັນແບບນີ້ເລີຍ. ແບບນີ້ເນາະ ຫວາຍດິນນີ້ເພິ່ນຈະອັນນັ້ນ ເພິ່ນຈະເອົາມາເຮັດແນວມັດຮົ້ວມັດສວນເພິ່ນ. ຫຼັງຄາເຮືອນມຸງແປ້ນເນາະ. ອັນນີ້ຈັກປີແລ້ວເຮືອນຫຼັງນີ້? ໂອ້ຍ ຫຼາຍປີແລ້ວ. ໄດ້ບໍ່ 50 ປີແລ້ວ? ປາໂຕ. ສະບາຍດີ. ໂອ້ ຊິໄປຊິເລີ? ໄປສວນ. ໂອ້ ໄດ້ຂີ່ເຮືອເນາະ. ນີ້ພີ່ນ້ອງເຫັນບໍ່? ຂໍເບິ່ງແດ່ເດີ. ອັນນີ້ຄືອຸປະກອນພາຍເຮືອເພິ່ນ ຫຼືວ່າໄມ້ພາຍເຮືອພີ່ນ້ອງ. ອັນນີ້ປະບໍ່ໄດ້ເນາະ. ສວນນະຢູ່ພາກເຊພຸ້ນແມ່ນບໍ່? ເອີ ພາກເຊ. ໄປກັບລູກກັບຫຼານແມ່ນໝົດເລີຍນີ້. ລູກຫຼານ. ອາເຈົ້າລູກແດ່ ຖືເຂົ້າໄປກິນພ້ອມນີ້. ເພິ່ນຢ້ານບໍ່ໂນດ? ເອົາ ເປັນໝູ່ບ້ານນ້ອຍໆ ພີ່ນ້ອງເນາະ ໝູ່ບ້ານບໍ່ໃຫຍ່ປານໃດ ແຕ່ວ່າມີປະມານສອງຄຸ້ມ. ວິຖີຊີວິດຍາມນີ້ນີ້ ເຂົາກໍໄປໄຮ່ໄປສວນໝົດແລ້ວເນາະ. ຄືບ່າວໂນດມານີ້ ມາຊ່ວງທີ່ວ່າເພິ່ນບໍ່ຢູ່ເຮືອນຢູ່ຊານພີ່ນ້ອງເອີຍເນາະ. ບາງຄົນກະເອົາລູກເອົາຫຼານ ບາງຄົນກະໄປໄຮ່ໄປສວນ. ສະບາຍດີແມ່ເອີຍ ບ້ານສວນ ບ້ານສວນ. ອັນນີ້ເອົາລູກເນາະ ເອົາລູກແທນໃຫ້ເມຍ ເມຍໄປສວນແລ້ວ. ເມຍນະໄປປູກມັນບໍ່? ເພິ່ນນີ້ຂົນແນວມັນໄປໃຫ້ເມຍເພິ່ນ ຢູ່ແຄມຫ້ວຍແຄມເຊຫັ້ນເນາະ. ແມ່ນ. ອັນນີ້ລູກຊາຍບໍ່ ລູກສາວ? ລູກຊາຍ. ລູກຊາຍ. ອັນນີ້ເຮືອນຄົວຫຼືເປັນເຮືອນ ເຮືອນບໍ່? ອັນນີ້ເຮືອນເລີຍບໍ່? ເຮືອນ. ໂອ້ ເຮືອນຫຼັງນີ້ນີ້ເປັນເຮືອນຊົງເກົ່າ ເຮືອນເກົ່າເພິ່ນພີ່ນ້ອງ. ເຮືອນເກົ່າເພິ່ນນີ້ມຸງດ້ວຍໄມ້ໄດ໋ ທາງນີ້ເຫັນບໍ່ເນາະ. ຫຼັງຄາເຮືອນນີ້ ຫຼັງຄາເຮືອນມຸງແປ້ນເນາະ. ອັນນີ້ຈັກປີແລ້ວເຮືອນຫຼັງນີ້? ໂອ້ຍ ຫຼາຍປີແລ້ວ. ໄດ້ບໍ່ 50 ປີແລ້ວ? ປາໂຕ ແຕ່ລຸ້ນເພິ່ນຍັງມຸງແປ້ນເນາະ. ນີ້ ແຕ່ລຸ້ນຍັງມຸງແປ້ນຢູ່ພີ່ນ້ອງເອີຍເນາະ ເຮືອນເພິ່ນນີ້ນະ. ຖືວ່າຫຼາຍປີເຕີບໄດ໋ ກາຍ 50 ປີ. ນີ້ເຫັນບໍ່ ຫຼັງຄາເຮືອນເພິ່ນນີ້ຍັງເປັນແປ້ນຢູ່. ບໍ່ຮົ່ວບໍ່ແມ່? ກາງຄ່ຳຝົນຕົກນີ້ບໍ່ຮົ່ວບໍ່? ນ້ຳບໍ່ຮົ່ວບໍ່? ແຕ່ກ່ອນນະບໍ່ຮົ່ວເນາະ ແຕ່ກີ້ແມ່ນບໍ່? ຮົ່ວ. ຮົ່ວຄືກັນບໍ່? ໂອ້ ເວົ້າແຫຼະ ເຮືອນສະໄໝກ່ອນນີ້ບັງໄດ້ແຕ່ແດດເນາະ. ມັນຍັງໃໝ່ໆນັ້ນ ໄມ້ຮົ່ວ. ຕອນໃໝ່ໆຍັງບໍ່ຮົ່ວ. ດຽວນີ້ໄມ້ມັນດອກໝົດແລ້ວເນາະ ມັນກໍເລີຍຮົ່ວພີ່ນ້ອງເອີຍ. ໄມ້ແປ້ນມັນດອກໝົດແລ້ວ ມັນກໍເລີຍຮົ່ວ. ຈ່າຍຂະໜົມກ່ອນ ຈ່າແກ້ວ ແມ່ນບໍ່? ຂ້ອຍເວົ້າຖືກບໍ່? ຈ່າແກ້ວ. ເອົາລູກເອົາ. ຊື່ຈ່າແກ້ວ. ເອົາອີ່ແມວ ຈ່າແກ້ວ. ລູກຊາຍຊື່ຫຍັງລູກຊາຍນີ້? ຂອບໃຈ ຂອບໃຈ. ຊື່ມັນນະ? ບົວວັນ. ບົວວັນ. ຈັກເດືອນແລ້ວ ຈັກປີແລ້ວ? ປີໜຶ່ງນີ້. ປະມານປີໜຶ່ງ. ອາຊີບຫຼັກໆຢູ່ທາງນີ້ແມ່ນເຮັດຮົ້ວເຮັດສວນເນາະ. ປູກເຂົ້າກະປູກຢູ່ໄຮ່ພີ່ນ້ອງ ຢູ່ຫົວພູພຸ້ນເນາະ. ແລ້ວກະລ້ຽງສັດໄປນຳ ຢູ່ທາງບ້ານນີ້. ຂອບໃຈເດີ. ເລາະໆ ພີ່ນ້ອງ ຍ່າງເລາະໆເບິ່ງໝູ່ບ້ານເພິ່ນເນາະ. ກິດຈະກຳຍາມນີ້ກໍບໍ່ຄ່ອຍມີຫຍັງຫຼາຍເດີພີ່ນ້ອງເນາະ ບໍ່ຄ່ອຍມີຫຍັງຫຼາຍ ເພາະວ່າຊາວບ້ານເຂົາບໍ່ຢູ່ເຮືອນຢູ່ຊານແລ້ວ ໃຜກໍໄປໄຮ່ໄປສວນໝົດແລ້ວພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຢູ່ຕາມລິມແມ່ນ້ຳພີ່ນ້ອງ. ຖ້າວ່າຖືກຊ່ວງລະດູຝົນ ຊາວບ້ານເຂົາເຈົ້າຈະຕັດຂາດຈາກໂລກພາຍນອກ. ແຕ່ດີຢ່າງດຽວກໍຄືຊາວບ້ານເຂົາເຈົ້ານີ້ມີໄຟຟ້າໃຊ້ ທາງນີ້ມີໄຟຟ້າ ແຕ່ວ່າບໍ່ມີນ້ຳປະປາເດີພີ່ນ້ອງ ບໍ່ມີສັນຍານໂທລະສັບເດີທາງນີ້ເນາະ ມີແຕ່ໄຟຟ້າໃຊ້. ກໍຖືວ່າ ເອົ້າ ຢູ່ໄປຕໍ່ພີ່ນ້ອງເນາະ ກໍຄ່ອຍໆພັດທະນາໄປເລື້ອຍໆເນາະ. ເພາະວ່າເຂດບ້ານເພິ່ນນີ້ມັນເປັນເຂດພູດອຍພີ່ນ້ອງ ຢູ່ໃນສຸດ ສຸດໆພຸ້ນແຫຼະເນາະ ຕ້ອງຂ້າມພູຂ້າມຜາມາຈຶ່ງມາຮອດນີ້. ຖືວ່າມີໄຟຟ້າໃຊ້ກໍຖືວ່າໂອເຄແລ້ວພີ່ນ້ອງທາງນີ້ເນາະ. ເອົາ ເຮືອນຊານຢູ່ທາງເຂດນີ້ກໍຍັງເປັນເຮືອນແບບຊົງເກົ່າຢູ່ໄດ໋ພີ່ນ້ອງເນາະ. ມຸງຝາກະແຕະແບບຊີ້ພີ່ນ້ອງ ເຫັນບໍ່? ມຸງຝາກະແຕະເນາະ. ດີຢ່າງດຽວກໍມີອັນສັງກະສີແລ້ວ. ໂອ້ ບັນຊວນເດີ ບັນຊວນ ຢູ່ດີມີແຮງ. ໂອ້ ອັນນີ້ຫວາຍດິນ. ຫວາຍດິນ. ອັນນີ້ຄືຫວາຍດິນເດີພີ່ນ້ອງ. ຫວາຍດິນນີ້ເພິ່ນຈະອັນນັ້ນ ເພິ່ນຈະເອົາມາເຮັດແນວມັດຮົ້ວມັດສວນເພິ່ນ. ມັດ ເນາະ. ມັດຮົ້ວ ເຮັດສວນເນາະ ທາງນີ້. ປູກມັນຕົ້ນ. ປູກມັນຕົ້ນບໍ່? ໄປເອົາຢູ່ໄກບໍ່? ເຢິງບໍ່ນີ້? ນີ້ ໃກ້ໆ ເຄີໆ ນີ້. ໂອ້ ຖືວ່າ ອັນ ໝູ່ບ້ານເພິ່ນຍັງອຸດົມສົມບູນເດ້. ຫວາຍດິນນີ້ ຢູ່ທາງບ້ານເຮົານີ້ບໍ່ມີພີ່ນ້ອງ ນີ້ ບໍ່ມີ. ຢູ່ໃນເມືອງບໍ່ມີແລ້ວ ເພິ່ນເອີຍ ຫວາຍດິນນີ້. ເຂົາມີທີ່ຊຽງຮົ່ມກໍມາເອົາຢູ່ນີ້. ຄົນຊຽງຮົ່ມກໍມາເອົາຢູ່ນີ້ບໍ່? ຄັນແມ່ນວ່າໃຜທີ່ວ່າຕ້ອງການເຮັດຮົ້ວເຮັດສວນຢູ່ທາງບ້ານເຮົາ ຕ້ອງໄດ້ຊື້ເຫຼັກກະປູ. ຕ້ອງໄດ້ຊື້ເຊືອກ ແຕ່ວ່າທາງບ້ານເພິ່ນນີ້ ເພິ່ນຈະເອົາຈາກທຳມະຊາດນີ້ ກໍຄືຫວາຍດິນ. ເຈົ້າ ເຈົ້າ ເຈົ້າ. ຫວາຍດິນນີ້ເຮັດເປັນເຊືອກກໍໄດ້ ເອົາໄປມັດນັ້ນມັດນີ້ກໍໄດ້ ໝັ້ນຄົງໄດ້ເປັນປີພຸ້ນນະເນາະ. ແມ່ນບໍ່? ດີແລ້ວ ມັນແດດດີສະບາຍ. ສະບາຍເນາະ ຖ້າມັນແດດເນາະ. ແດດ. ມັນ ສວນນີ້ຢູ່ໄກບໍ່ ສວນນີ້? ເຢິງບໍ່? ໃກ້ໆ ນີ້ເດ້ ເຊນີ້ ສາມເຊນີ້. ສາມເຊນີ້. ປູກແມ່ນແອ່ນ ແມ່ນຫຍັງ ແມ່ນຕົ້ນນັ້ນ. ປູກມັນ. ດຽວນີ້ເຂົາຊື້ໂລເທົ່າໃດແລ້ວທາງນີ້ ມັນຕົ້ນ? ມັນຕົ້ນ ມັນ ຍັງບໍ່ໄດ້ຂາຍ. ຍັງບໍ່? ຍັງ. ໂອ້ ໄດ້ຢູ່ບໍ່ 700-800 ກີບຕໍ່ໂລໜຶ່ງ? ເທົ່ານັ້ນ. ປະມານນີ້ບໍ່? ປະມານ 700-800 ກີບພີ່ນ້ອງ ກໍຖືເປັນເງິນໄທກໍຊິປະມານ 1 ບາດ ດຽວນີ້ກໍຖືກຢູ່ 700 600 ເນາະ. ໂອ້ ເປັນເງິນໄທກໍປະມານ 2 ບາດ 2 ບາດປາຍພີ່ນ້ອງເອີຍ. ເຈົ້າ ບາງເທື່ອກໍບໍ່ຮອດຊ້ຳ ປະມານນີ້ແຫຼະພີ່ນ້ອງເນາະ ຕາມອັດຕາແລກປ່ຽນເດ້. ຂອບມຸກຂອບໃຈເດີພໍ່ເດີ. ເຈົ້າ ເຈົ້າ ເຈົ້າ. ໂດຍ ໂອ້ຍ ອີແມ່ນັ້ນລະກາຍ ກິນລະກາຍຢູ່ພຸ້ນ. ສະບາຍດີບ້ານຊວນແມ່ເອີຍ. ອັນນີ້ຄື ໂອ້ ນ້ຳທາງນີ້ໃຊ້ນ້ຳບາດານເນາະ. ນ້ຳບາດານເດີ ທາງນີ້ເພິ່ນໃຊ້ພີ່ນ້ອງເນາະ. ນີ້ຄືເປັນສວນແດ່ ແລ້ວກໍເປັນວັງໃສ່ນ້ຳແດ່ເນາະ. ໂອ້ ອັນນີ້ຄືຊາກເຄື່ອງບິນພີ່ນ້ອງ ຊາກສົງຄາມແຕ່ສະໄໝສົງຄາມໂຮຈິມິນເດ້ ເຫັນບໍ່ເນາະ. ໂຕນີ້ຈະເປັນຊາກເຄື່ອງບິນ. ເພິ່ນເອົາມາເປັນເຮັດເຮືອເນາະ ເອົາມາເຮັດເຮືອ ເພາະວ່າຊ່ວງທີ່ວ່ານ້ຳຂຶ້ນ ນ້ຳຫຼາຍນີ້ ນ້ຳບ້ານເພິ່ນນີ້ ນ້ຳມັນຈະຖ້ວມພີ່ນ້ອງເນາະ. ກໍເລີຍວ່າເພິ່ນເກັບເອົາຊາກເຄື່ອງບິນນີ້ ຊາກສົງຄາມແຕ່ກ່ອນ ເອົາມາເຮັດເຮືອໄດ້ເນາະ ປະຍຸກພີ່ນ້ອງເອີຍ. ແຕ່ວ່າມັນກໍບໍ່ໝັ້ນຄົງປານໃດ ເພາະວ່າເພິ່ນເຮັດບໍ່ໄດ້ລະອຽດປານໃດເດ້ພີ່ນ້ອງເນາະ ເຮັດບໍ່ດີປານໃດຫັ້ນນະເນາະ. ນີ້ເຫັນບໍ່ ອັນນີ້ຄືຊາກເຄື່ອງບິນ ຊາກສົງຄາມ. ໂອ້ ຢູ່ທາງໃກ້ໆເຮືອນນີ້ກໍຊິເປັນສວນແຂມ. ນີ້ ໂຕນີ້ຈະເປັນສວນແຂມພີ່ນ້ອງ. ແຕ່ວ່າໃນປັດຈຸບັນນີ້ ບ່າວໂນດໄດ້ຍິນຂ່າວວ່າຢູ່ທາງພາກເໜືອນີ້ເພິ່ນຮັບຊື້ໃບແຂມເນາະ ຊື້ໃບແຂມເອົາຂາຍໄປປະເທດຈີນພີ່ນ້ອງ. ໃບແຂມນີ້ ນອກຈາກອັນຍອດ ໄດ້ຂາຍຍອດແລ້ວ ຍັງໄດ້ຂາຍໃບອີກພີ່ນ້ອງ ຢູ່ທາງນີ້ເນາະ. ນີ້ຄືສວນແຂມເພິ່ນ ປະມານເດືອນ 1 ພີ່ນ້ອງ ຫາເດືອນ 2 ເຂົາເຈົ້າຈະເກັບກ່ຽວ ເອົາໃບແຂມໄປຂາຍເດ້ ເອົາຍອດແຂມໄປຂາຍ ເອົາໄປເຮັດໄມ້ກວາດພີ່ນ້ອງເອີຍເນາະ ເອົາໄປເຮັດໄມ້ກວາດ ໄປເຮັດຟອຍ. ເຮືອນຫຼັງນີ້ພີ່ນ້ອງເອີຍ ຢູ່ບັກສູງໆ ຢູ່ສູງກວ່າໝູ່ເລີຍເຮືອນຫຼັງນີ້. ເປັນໝູ່ບ້ານທີ່ວ່າພູດອຍແທ້ໆເລີຍພີ່ນ້ອງ. ໝູ່ບ້ານເພິ່ນເນາະ ເວລາເຮົາຂຶ້ນມານີ້ນີ້ ເຮົາແນມລົງໄປ ເຮົາຈະເຫັນໝູ່ບ້ານເພິ່ນເລີຍເນາະ. ລຽນກັນຢູ່ທາງນີ້ຈະເປັນໝູ່ບ້ານພູດອຍແທ້ໆພີ່ນ້ອງ. ໝູ່ບ້ານເພິ່ນນີ້ຈະຢູ່ໃນທ່າມກາງຫຸບເຂົາເດ້ ທ່າມກາງຫຸບເຂົາເນາະ. ເວລາເຮົາຂີ່ເຂົ້າມານີ້ກໍຕ້ອງໄດ້ຜ່ານຫ້ວຍຜ່ານຮ່ອງຕ່າງໆ ພີ່ນ້ອງເອີຍເນາະ. ຂີ່ລຽບມາຕາມຕີນພູ ກ່ອນຈະມາຮອດບ້ານນີ້ເນາະ. ເອົາ ນີ້ແຫຼະກໍຄືໝູ່ບ້ານສະຫຼຸງພີ່ນ້ອງ ຄຸ້ມໃຕ້ເນາະ. ໂຕນີ້ນະຈະເປັນຄຸ້ມໃຕ້ ຍັງມີອີກຄຸ້ມໜຶ່ງກໍຄືຄຸ້ມເໜືອຢູ່ທາງພາກເບື້ອງນັ້ນພີ່ນ້ອງເນາະ. ແລ້ວກໍຈະມີອີກໝູ່ບ້ານໜຶ່ງທີ່ວ່າຕ້ອງໄດ້ຂ້າມເຊໄປເນາະ. ໂຕ ໃຄແຕ່ທາງນີ້ນີ້ ເຮືອນເຂົາເຈົ້ານີ້ໄດ້ມຸງສັງກະສີແລ້ວພີ່ນ້ອງເນາະ. ເຮືອນເຂົານີ້ໄດ້ມຸງສັງກະສີແລ້ວ ແຕ່ສະໄໝກ່ອນເຮືອນທາງເຂດນີ້ເຂົາຈະເອົາໄມ້ແປ້ນພີ່ນ້ອງເນາະ ເອົາໄມ້ແປ້ນມຸງ ຫຼືວ່າໄມ້ເຫ້ຍໄມ້ພາງ ເອົາມາເຮັດເປັນອັນຫຼັງຄາເຮືອນພີ່ນ້ອງເອີຍ. ຖ້າວ່າຊ່ວງໃໝ່ໆ ມັນກໍພໍກັນຝົນໄດ້ຢູ່ ແຕ່ວ່າໃຊ້ໄປດົນໆ ປີໜຶ່ງສອງປີພີ່ນ້ອງ ມັນກໍເລີ່ມເປ່ເພເນາະ ໄປຕາມການເວລາ. ນີ້ແຫຼະພີ່ນ້ອງ ເຮືອນແຕ່ສະໄໝກ່ອນເນາະ ເມື່ອກ່ອນນີ້ທາງເຂດນີ້ນີ້ ເຂົາເຈົ້າບໍ່ໄດ້ມຸງສັງກະສີ ມຸງກະເບື້ອງ. ຖ້າວ່າໃຜເຮັດເຮືອນໃໝ່ໆ ສ້າງຄອບຄົວໃໝ່ເນາະ ເຂົາຈະເອົາໄມ້ເຫ້ຍໄມ້ພາງພີ່ນ້ອງ ເອົາມາເຮັດເປັນສັງກະສີແທນເນາະ ເອົາມາມຸງຫຼັງຄາແທນພີ່ນ້ອງເອີຍເນາະ. ນີ້ເຮືອນແບບຊີ້ນີ້ ເປັນເຮືອນທີ່ວ່າເຂົາເຈົ້າສ້າງຄອບຄົວໃໝ່ ເຂົາບໍ່ໄດ້ໄປໄກຈາກພໍ່ຈາກແມ່ເຂົາ ເຂົາສ້າງຄອບຄົວໃໝ່ແລ້ວ ເຂົາຈະມາເຮັດເຮືອນຢູ່ນີ້ພີ່ນ້ອງເນາະ ເຮັດເຮືອນມາຢູ່ນີ້. ຖ້າຢູ່ໃກ້ໆກັບພໍ່ແມ່ ຖ້າວ່າມີເງິນມີຄຳມາແລ້ວ ເຂົາກະສ້າງເຮືອນຫຼັງໃໝ່ມາເນາະ ເປັນເຮືອນໄມ້ເຮືອນດິນບໍ່ພີ່ນ້ອງເນາະ ໃນອະນາຄົດ. ແຕ່ວ່າໃນປັດຈຸບັນນີ້ ເຂົາກໍຢູ່ເຮືອນແບບຊີ້ໄປກ່ອນເນາະ. ຫຼັງນີ້ບໍ່ມີຄົນຢູ່ແລ້ວ ຫຼັງນີ້ນີ້ບໍ່ມີຄົນຢູ່ ເຂົາໄປວຽກເຂົາແລ້ວພີ່ນ້ອງ. ໂຕນີ້ນີ້ຈະເປັນອັນນັ້ນ ຈະເປັນຄັນໄດທີ່ວ່າເຂົາເຈົ້າບໍ່ຢູ່ເຮືອນແລ້ວ ເຂົາເຈົ້າເອົາຂຶ້ນໄວ້ເນາະ. ຫຼັງນັ້ນກໍຄືກັນ ນີ້ ເຮົາແນມໄປນີ້ເນາະ. ສ່ວນຫຼາຍຄົນໃນເຂດຊົນນະບົດນີ້ ເວລາເຂົາເຈົ້າສ້າງຄອບຄົວແລ້ວ ຖ້າວ່າເຂົາເຈົ້າໄດ້ລູກຊາຍ ລູກຊາຍຈະເອົາເມຍມານີ້ ເຂົາຈະບໍ່ໄດ້ຢູ່ເຮືອນນຳພໍ່ນຳແມ່ ເຂົາຈະມາສ້າງກະຕູບນ້ອຍໆ ຢູ່ທາງຂ້າງພໍ່ແມ່ແບບຊີ້ພີ່ນ້ອງເນາະ. ຫຼືວ່າບາງຄົນທີ່ວ່າມີລູກມີຫຼານເນາະ ແລ້ວກໍຢາກຂັນຫ້ອງເນາະໃຫ້ລູກ ແຕ່ວ່າເຂົາຈະບໍ່ຂັນຫ້ອງທາງນີ້ພີ່ນ້ອງ ເຂົາຈະບໍ່ເຮັດຫ້ອງໃຫ້ໃນເຮືອນຫັ້ນນະ ເຂົາຈະເຮັດເປັນເຮືອນຫຼັງແບບຊີ້ໃຫ້ເນາະ ຫຼັງອັນນ້ອຍໆແບບຊີ້ໃຫ້ ໃຫ້ຢູ່ໄປເນາະ. ຖ້າເວົ້າອີກຢ່າງໜຶ່ງກໍຄືເຮືອນຊາຍໂສດພີ່ນ້ອງ. ຊິໄປຊິເລີ? ໄລ່ແບ້ ໄລ່ແບ້. ໂອ້ ອັນນີ້ເຮືອນບໍ່ນີ້ກະ? ຮະ? ນີ້ເຮືອນບໍ່ນີ້ກະ? ເອີ ເອີ ເຮືອນຄົນບໍ່ໄດ້ຢູ່ບໍ່? ເອີ ເລົ້າເຂົ້າຫັ້ນ. ເອົາ ເຮັດມາເປັນເລົ້າເຂົ້າແລ້ວ. ເອີ ເລົ້າເຂົ້ານີ້. ແຕ່ກ່ອນນະເປັນເຮືອນເນາະ. ເອີ ແຕ່ເກົ່າເປັນເຮືອນ. ໂອ້ ເບິ່ງຫຼັງຄານະພີ່ນ້ອງ. ເປັນຫຼັງຄາມຸງແປ້ນເນາະ ເປັນຫຼັງຄາມຸງແປ້ນ. ແຕ່ວ່າສະໄໝກ່ອນພຸ້ນເດ້ນີ້ ບໍ່ແມ່ນໄດ້ຫຼາຍປີເຕີບແລ້ວບໍ່? ຫຼັງນີ້ນີ້ຫຼາຍປີແລ້ວບໍ່? ຫຼັງບໍ່? ເອີ ໂຕນີ້ຫຼາຍປີເຕີບແລ້ວເນາະ. ເອີ ປະມານກວ່າ 50 ປີພີ່ນ້ອງ ເຮືອນຫຼັງນີ້. ແຕ່ວ່າດຽວນີ້ເພິ່ນບໍ່ໄດ້ຢູ່ ເພິ່ນເຮັດເປັນເລົ້າເຂົ້າແລ້ວເນາະ. ເພິ່ນໄປໄລ່ແບ້ອີ່ພໍ່ ໄລ່ແບ້ເນາະ. ຍັງຫັນຢູ່ໃດ໋ ອາຍຸນີ້ປະມານ 80 ປາຍແລ້ວ ທາງນີ້ເບິ່ງສັງເກດນີ້ພີ່ນ້ອງເອີຍ ປະມານ 80 ກວ່າແລ້ວ ຍັງຫັນຢູ່. ທາງເຂດນີ້ນີ້ໄດ້ທໍ່ສົ່ງນ້ຳມັນແບບຊີ້ຫຼາຍອີ່ຫຼີເນາະ ທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນີ້ພີ່ນ້ອງ. ທໍ່ໂຕນີ້ນີ້ແມ່ນເຂົາເຈົ້າຝັງຕາມດິນພີ່ນ້ອງເນາະ ຕໍ່ໄປໃສ່ກັບອ່າງນ້ຳມັນເນາະ ຕໍ່ໄປໃສ່ກັບອ່າງນ້ຳມັນ ເພື່ອວ່າຈະສົ່ງນ້ຳມັນນະໄປໃຫ້ກັບລົດຖັງພີ່ນ້ອງເນາະ ໄປໃຫ້ຍົນ. ແຕ່ສະໄໝກ່ອນເນາະ ເຂົາຈະບໍ່ໄດ້ຂົນເປັນອັນ ຄືລົດແລ່ນຕາມຫົນທາງໄປພີ່ນ້ອງ ເຂົາຈະໃຊ້ທໍ່ໂຕນີ້ແຫຼະເນາະ ໃນການຂົນສົ່ງນ້ຳມັນຕ່າງໆ. ນີ້ ແລ້ວກະໝົດສົງຄາມແລ້ວ ຊາວບ້ານເຂົາເຈົ້າກໍໄປຂຸດຂຶ້ນມາພີ່ນ້ອງ ຂຸດຂຶ້ນມາ ເອົາມາເຮັດເສົາເຮືອນແບບຊີ້ເນາະ. ບາງຄົນເຂົາກໍຂາຍໃຫ້ຫວຽດໝົດແລ້ວພີ່ນ້ອງ ແຕ່ວ່າຍັງບໍ່ຫຼາຍປານໃດໃດເນາະ ຍັງບໍ່ຫຼາຍປານໃດເສົາອັນນີ້. ບາງບ້ານກໍບໍ່ມີແຫຼະ ບາງບ້ານກໍມີຫຼາຍຢູ່ເນາະ. ອັນນີ້ຄືຢາສູບພີ່ນ້ອງເນາະ ຖ້າວ່າເວົ້າເປັນພາສາຊົນເຜົ່າກໍຄືຮືດ ຢາສູບເພິ່ນ. ຢູ່ທາງເຂດນີ້ນີ້ ເຂົາເຈົ້າບໍ່ໄດ້ສູບຢາສຳເລັດຮູບຈາກໂຮງງານ ເຂົາຈະສູບຢາແບບຊີ້ພີ່ນ້ອງເນາະ ສູບຢາສູບແບບຊີ້. ຖ້າຮ້ອງຫຍັງກໍຄືຮືດ ພາສາຊົນເຜົ່າເດີພີ່ນ້ອງເນາະ. ຕາກແຫ້ງໄວ້ຈັ່ງຊີ້ແຫຼະ ປູກມາແລ້ວກໍມາຊອຍພີ່ນ້ອງເນາະ ຊອຍແລ້ວກໍຕາກແຫ້ງໄວ້ເນາະ ເອົາໄວ້ສູບໝົດປີ ສູບໝົດປີເລີຍແບບຊີ້. ສະບາຍດີ ບ້ານສວນ ບ້ານສວນ. ໂອ້ ກິນລະກາຍ. ເອີ ບ້ານສວນ ບ້ານສວນ ບ້ານສວນ. ເອົາໄວ້ກິນບໍ່ ຫຼືເອົາໄປຂາຍ? ຂາຍ ຂາຍ. ໂອ້ ເອົາໄປຂາຍ. ເອີ ຈະໄດ້ເປັນນົວ ເອົາມາເຢາະກິນ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ອັນນີ້ຄືໝາກກະບົກພີ່ນ້ອງ. ເອີ ໝາກກະບົກ. ບ້ານເຮົານີ້ຍັງມີຫຼາຍ ທາງກະລາວເຮົານີ້ ໝາກກະບົກຍັງມີຫຼາຍ ຢູ່ເຂດຊົນນະບົດນີ້ຫຼາຍ. ເອີ ຫຼາຍ. ແຕ່ວ່າຢູ່ທາງຝັ່ງໄທນີ້ບໍ່ມີແລ້ວເນາະ. ເອີ ບໍ່ມີ ຢູ່ທາງຝັ່ງໄທນີ້ບໍ່ມີເລີຍໝາກກະບົກນີ້. ເອີ ແຕ່ວ່າພາສາທາງນີ້ເພິ່ນຈະຮ້ອງວ່າລະກາຍ. ເອີ ລະກາຍ. ດຽວນີ້ໄປຂາຍໂລເທົ່າໃດແລ້ວ? 15 15,000 ກີບ. ເອີ ໂອ້ ເຂົາມາຊື້ຢູ່ພີ້ບໍ່? ເອີ ເຂົາໄປຊື້ຢູ່ເຮືອນນີ້. ເອີ ຄົນລາວເຮົານີ້ບໍ່ຊື້? ບໍ່ ຄົນຫວຽດຫັ້ນ ຄົນຫວຽດຢູ່ລາດຫໍນີ້. ໂອ້ ຄົນຫວຽດລາດຫໍມາຮັບຊື້. ເອີ ໂອ້ ເປັນສິນຄ້າປະຈຳລະດູການພີ່ນ້ອງເອີຍ. ເອີ ເນາະ ຊາວບ້ານເພິ່ນຈະຂາຍໃນຊ່ວງນີ້ ບາງຄົນບໍ່ໂນດເຫັນແບກເປັນກະສອບມາ ຫຼາຍເນາະ. ທາງນີ້ຫຼາຍ ຫຼາຍ. ເອົາ ເຮັດເລີຍແມ່ ເຮັດເລີຍ. ທັງຜົວທັງເມຍເພິ່ນອັນນີ້ ຜົວເມຍບໍ່? ຢູ່ນຳສອງເຖົ້ານີ້. ລູກຫຼານນີ້ຊະ? ລູກຫຼານ. ເຫັນບໍ່? ເຮືອນລູກ ເຮືອນລູກນີ້ຢູ່ໃກ້ໆກັນເນາະ. ລູກນີ້ໄດ້ເມຍມາແລ້ວ ມັນຢູ່ໃກ້ພໍ່ໃກ້ແມ່ຢູ່ນີ້. ບໍ່ໄດ້ໄປໃສເດ້ພີ່ນ້ອງ ນີ້ເຫັນບໍ່? ຄືບໍ່ຄືກັບບ້ານເຮົາເດ້ ບ້ານເຮົາຊິວ່າແຕ່ງງານປຸບ ບາງຄົນກໍໄປຢູ່ນຳເມຍ ບາງຄົນກໍມາຢູ່ນຳຜົວພີ່ນ້ອງ. ແຕ່ວ່າທາງນີ້ນີ້ ຖ້າວ່າໄດ້ລູກຊາຍແລ້ວຕ້ອງເອົາໃພ້ມາຢູ່ເຮືອນເນາະ ເອົາໃພ້ມາຢູ່ເຮືອນ ແລ້ວກໍຄັນແມ່ນບໍ່ຢູ່ເຮືອນ ແລ້ວກໍເຮັດເຮືອນຕົວເອງຢູ່. ຖ້າວ່າໄດ້ລູກຜູ້ຍິງນີ້ ໂອ້ ລຳບາກເລີຍແຫຼະ ພໍ່ແມ່ນີ້ ບໍ່ມີໃຜຢູ່ນຳແລ້ວ. ຜູ້ໜຶ່ງຫັ້ນຢູ່ບ້ານນາໂບຫັ້ນ. ນາບໍ່ພຸ້ນ ພຸ້ນນາໂບຫັ້ນ ນາໂບ. ໂອ້. ລູກສາວຫັ້ນ ລູກສາວນະໄປຢູ່ນຳຜົວເນາະ. ມັນໄດ້ຜົວ ໄດ້ຜົວໄປຢູ່ພຸ້ນບັດນີ້. ນີ້ກໍເຮືອນລູກແມ່ນີ້. ພາກເບື້ອງນັ້ນບໍ່? ໄຄຢູ່ເນາະ ລູກຊາຍຢູ່ໃກ້ໆ. ເຈັບບໍ່ສະບາຍກໍໄດ້ຮ້ອງຫາກັນພີ່ນ້ອງເອີຍເນາະ. ຖ້າວ່າເພິ່ນໄດ້ລູກຜູ້ຍິງນີ້ ພຸ້ນແຫຼະໄປຢູ່ນຳຜົວ ຈັກປານໃດຊິມາຫາພໍ່ຫາແມ່. ຜູ້ຍິງດຽວມັນຢູ່ເຮືອນມັນເອີຍ. ເຮືອນຜົວພຸ້ນແຫຼະເນາະ. ມັນຢູ່ນຳຜົວມັນ. ເອົາ ອັນນີ້ຄືຮີດຄອງປະເພນີເພິ່ນພີ່ນ້ອງທາງນີ້ນີ້. ນີ້ຄືໝາກລະກາຍ ໝາກກະບົກພີ່ນ້ອງ. ເຫັນບໍ່? ປອກອອກມາກໍຊິເປັນແບບຊີ້ແຫຼະ. ເຂົາຂາຍ ເຂົາຮັບຊື້ກັນແບບນີ້ເລີຍ. ແບບນີ້ເນາະ. ເອົານ້ຳແຈໃຫ້ລູກເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງເດີ. ຢາຍຂະໜົມອີ່ພໍ່ອີ່ແມ່ກ່ອນ ໄອ້ພໍ່ເອີຍ ຂະໜົມ. ເອົາ ອີ່ແມ່ເອີຍ ຈ່າຍແກ້ວ. ເອົານ້ຳກິນ. ໂດຍ ບໍ່ເປັນຫຍັງເດີ ຂອບອົກຂອບໃຈມີຢູ່. ໂດຍ ໂດຍ. ເອົາ ນີ້ຄືສິນຄ້າປະຈຳລະດູການຂອງຊາວບ້ານເຂົາເຈົ້າ ທຸກໆປີເນາະ ຈະມີພໍ່ຄ້າຊາວຫວຽດນາມມາຮັບຊື້ເອົາ ຄືໝາກກະບົກພີ່ນ້ອງເອີຍ ໂລໜຶ່ງ 15,000 ກີບ. ກໍຊິຖືກຢູ່ປະມານ 10 ບາດຕໍ່ 7,000 ປະມານ 20 ບາດພີ່ນ້ອງເນາະ ໂລລະ 20 ບາດ. ແຕ່ວ່າກ່ອນຈະໄດ້ກໍບໍ່ໄດ້ງ່າຍ ເພິ່ນຕ້ອງໄດ້ມາປອກເອົາເປືອກກ່ອນ ເປືອກແຂງໆອອກແລ້ວ ແລ້ວກໍຈົ່ງເອົາແຕ່ນວນໄປຂາຍ. ບັດນີ້ສະບາຍຢ່າງດຽວກໍຄືພໍ່ຄ້ານີ້ເຂົາມາຊື້ເອົາຢູ່ຮອດເຮືອນເລີຍເນາະ. ເຮືອນຊານຢູ່ເຂດນີ້ນີ້ເປັນເຮືອນຊານທີ່ວ່າເຂົາຍັງເຮັດແບບດັ້ງເດີມເລີຍພີ່ນ້ອງເນາະ. ເຮືອນຊານເຂົານີ້ຄືກັນໝົດ ບໍ່ວ່າຈະເປັນຫຼັງນ້ອຍຫຼັງໃຫຍ່ພີ່ນ້ອງເນາະ. ເຂດນີ້ນີ້ເປັນເຂດທີ່ວ່າເຮືອນຫຼັງໄມ້ນີ້ບໍ່ຫຼາຍ. ເຮືອນແບບຊີ້ນີ້ເປັນເຮືອນລຸ້ນເກົ່າແລ້ວພີ່ນ້ອງເນາະ. ເຮືອນແບບນີ້ນີ້ໄດ້ປະມານ 30 ຫາ 40 ປີພີ່ນ້ອງເນາະ ເຮືອນແບບນີ້ນີ້. ສັງເກດແຕ່ວ່າທໍ່ນີ້ຈະເປັນທໍ່ສົ່ງນ້ຳມັນເນາະ ແຕ່ສະໄໝສົງຄາມໂຮຈິມິນນີ້ ເຂົາຈະມາເຮັດເຮືອນຫຼາຍພີ່ນ້ອງ ທາງໄປຂຸດເອົາພີ່ນ້ອງເອີຍ. ເຂົາກໍພາກັນໄປຂຸດເອົາທໍ່ສົ່ງນ້ຳມັນນີ້ແຫຼະ ເອົາມາໃຊ້ໃນເຮືອນໃນຊານ. ບາງຄົນກໍມາເຮັດເສົາເຮືອນ ບາງຄົນກໍມາເຮັດຄືເຮືອນພີ່ນ້ອງເນາະ. ບາງຄົນຂຸດມາກໍຂາຍພີ່ນ້ອງເນາະ. ຄືເຫັນເຮືອນຊານກໍຊິປະມານນີ້ເນາະ ເປັນເຮືອນທີ່ວ່າຫຼັງບໍ່ໃຫຍ່ພີ່ນ້ອງ ເປັນເຮືອນແອ້ມຝາກະແຕະພີ່ນ້ອງເອີຍເນາະ ແອ້ມຝາກະແຕະ. ເອົາ ຢູ່ໃກ້ໆ ຄືເຮືອນນີ້ກໍຊິມີສວນຜັກພີ່ນ້ອງເນາະ. ນີ້ມີຜັກບົ່ວ ຜັກກາດພີ່ນ້ອງເນາະ ຫອມປ້ອມທາງນີ້ ເຂົາເຈົ້າປູກເອົາໄວ້ກິນໃນຊ່ວງລະດູແລ້ງແບບຊີ້ພີ່ນ້ອງເນາະ. ຝົນບໍ່ຫຼາຍເດ້. ປົກກະຕິນີ້ທາງນີ້ນີ້ຈະຮັບລະດູການຈາກຫວຽດນາມເນາະ ຖ້າວ່າມີຝົນຫວຽດນາມທາງນີ້ກໍໄດ້ຝົນນຳພີ່ນ້ອງເອີຍເນາະ. ສະນັ້ນນີ້ຊ່ວງນີ້ມັນຝົນບໍ່ຄ່ອຍຕົກ ຊາວບ້ານເຂົາກໍເລີຍພາກັນປູກພືດໄວ້ກິນແນວຊີ້ແຫຼະພີ່ນ້ອງເນາະ. ຖ້າວ່າເປັນໝາກໝອກໝາກໄມ້ກໍຊິມີແຕ່ໝາກມ່ວງພີ່ນ້ອງ ໝາກພ້າວເນາະ ຢູ່ທາງນີ້ເນາະ ມີໝາກມ່ວງ ໝາກພ້າວ ໝາກມີ້ພີ່ນ້ອງ ຈະມີຢູ່ເນາະ. ແຕ່ວ່າບາງບ້ານນີ້ເຂົາຈະບໍ່ປູກແຖວບ້ານເລີຍ ເຂົາໄປປູກຢູ່ສວນພີ່ນ້ອງ. ນີ້ຄືເຮືອນຫຼັງເກົ່າເນາະ ຫຼັງເກົ່າແທ້ໆພີ່ນ້ອງ. ເຮືອນແບບນີ້ເປັນເຮືອນຫຼັງເກົ່າຂອງເພິ່ນແທ້ໆເລີຍໃດ໋. ສັງເກດແຕ່ວ່າຫຼັງຄາເຮືອນຄົວເພິ່ນນີ້ ເພິ່ນຍັງເອົາໄມ້ມຸງຢູ່ພີ່ນ້ອງເນາະ. ຫຼັງຄາເຮືອນຄົວນະຍັງເປັນໄມ້ຢູ່ ຫຼືວ່າເປັນໄມ້ແປ້ນ. ແຕ່ວ່າກະແຕະນີ້ເພິ່ນບໍ່ໄດ້ເອົາມຸງ ເພິ່ນເອົາມາເຮັດເປັນຝາເຮືອນພີ່ນ້ອງເນາະ ເຮັດເປັນຝາເຮືອນຝາຊານ. ອຸປະກອນຫາຢູ່ຫາກິນຂອງເພິ່ນກໍຊິເປັນມອງພີ່ນ້ອງ ເພາະວ່າບ້ານເພິ່ນນີ້ຢູ່ໃກ້ກັບແມ່ນ້ຳເຊບັ້ງຫຽງນັ້ນເອງເນາະ. ຢູ່ທາງນີ້ນີ້ ສາດຜືນຕ່າງໆນີ້ເນາະ ສາດຜືນທີ່ວ່າເພິ່ນເອົາໄວ້ປູເຮືອນປູຊານນີ້ພີ່ນ້ອງ ເພິ່ນຈະບໍ່ໄດ້ຊື້ເອົາ ຕົວນີ້ເພິ່ນຈະສານເອົາໃດ໋ ສານເອົາ. ສານໄວ້ແບບນີ້ນີ້ແມ່ນຄືເພິ່ນສານເອົາໄວ້ເຮັດຮີດແດ່ພີ່ນ້ອງເນາະ ເອົາໄວ້ປູໃຫ້ຮັບແຂກແດ່ພີ່ນ້ອງ. ບາງຄອບຄົວທີ່ວ່າບໍ່ມີເງິນບໍ່ມີຄຳ ໄປຊ່ອຍຮີດຕ່າງໆໃນເຂດຊົນເຜົ່ານີ້ ເພິ່ນຈະເອົາສາດແບບຊີ້ໄປຊ່ອຍເນາະ ບໍ່ວ່າຈະເປັນເຮືອນດີ ເຮືອນກຳ ເຮືອນຫຍັງຕ່າງໆນະພີ່ນ້ອງເນາະ ເພິ່ນຈະເອົາສາດແບບຊີ້ໄປຊ່ອຍ. ບາງຄອບຄົວກໍຈະເອົາເປັນເປັດ ເປັນແບ້ພີ່ນ້ອງເອີຍເນາະ ແລ້ວແຕ່ເສດຖະກິດຄອບຄົວໃຜມັນ. ເອົາ ຍ່າງເລາະໆໄປພີ່ນ້ອງເອີຍ. ທີນີ້ກໍປະມານ 11 ໂມງເຄິ່ງແລ້ວ ຊາວບ້ານເຂົາເຈົ້າກໍບໍ່ຢູ່ເຮືອນຢູ່ຊານໝົດແລ້ວພີ່ນ້ອງ ໄປໝົດແລ້ວ. ນີ້ກວ່າ 50 ປີແລ້ວພີ່ນ້ອງເນາະ ເຮືອນຊານນີ້ກວ່າ 50 ປີແລ້ວ ຍັງມຸງແປ້ນຢູ່. ຖ້າວ່າເຮົາມາຕອນເຊົ້າໆນີ້ ເຮົາຈະເຫັນເພິ່ນຕຳເຂົ້າໄດ໋. ບາງຄອບຄົວທີ່ວ່າມີເງິນແດ່ ເຂົາເຈົ້າກໍຈະຊື້ໂຮງສີມາ ເພາະວ່າທາງນີ້ໄຟຟ້າໄດ້ແລ້ວເນາະ. ແຕ່ວ່າບາງຄອບຄົວບໍ່ມີເງິນກໍໃຊ້ອັນນີ້ແຫຼະພີ່ນ້ອງເອີຍເນາະ ເປັນເຄື່ອງສີເຂົ້າບູຮານ ກໍຄືຄົກກັບສາກໄມ້ພີ່ນ້ອງ ຄົກກັບສາກໄມ້ນີ້ແຫຼະໃນການຕຳເຂົ້າ. ໂຕນີ້ຈະເປັນໜ້າທີ່ຂອງຜູ້ຍິງທີ່ວ່າຕ້ອງໄດ້ເຮັດເນາະ ຕື່ນແຕ່ເຊົ້າໆ ພຸ້ນແຫຼະ 3 ໂມງເຊົ້າ 3 ໂມງເຊົ້າມາແລ້ວກໍຜັດເຂົ້າ ຜັດເຂົ້າແລ້ວແລ້ວເກັບກາກເຂົ້າອອກໝົດແລ້ວກໍມາຕຳພີ່ນ້ອງເອີຍ. ຖ້າວ່າເຮົາໄດ້ນອນຢູ່ນີ້ ໄດ້ຢູ່ນີ້ນີ້ ເຮົາຈະໄດ້ເຫັນແຫຼະ ບັນຍາກາດຍາມເຊົ້ານີ້ ຄົນວຸ້ນໆເລີຍພີ່ນ້ອງ ຢູ່ທາງເຂດນີ້ເນາະ. ນີ້ຈະເປັນເຮືອນຍຸກເກົ່າເນາະ ເຮືອນຂອງຄົນໃນຊົນເຜົ່າ ເຮືອນຊານເພິ່ນນີ້ຈະຄືກັນຈົນໝົດເລີຍ ລັກສະນະເຮືອນຊານເພິ່ນເຮັດມາເນາະ. ທາງນີ້ ໂອ້ ທໍ່ນ້ຳມັນນີ້ຫຼາຍຂະໜາດພີ່ນ້ອງເນາະ ເອົາມາເຮັດເປັນເຮືອນເລີຍເດ້ ເຫັນບໍ່? ນີ້ຄືທໍ່ສົ່ງນ້ຳມັນ ແຕ່ສະໄໝສົງຄາມໂຮຈິມິນ. ປ້າ ບ້ານນີ້ເສົາສອງຕົ້ນຢູ່ນຳກັນເລີຍ ເພິ່ນເຮັດພຸ້ນ. ເສົາເຮືອນເພິ່ນນີ້ເຮັດດ້ວຍທໍ່ນ້ຳມັນເລີຍເນາະ ນ້ຳມັນສົງຄາມແຕ່ກີ້ພີ່ນ້ອງເອີຍເນາະ ເອົາມາຕັ້ງຄູ່ກັນແບບຊີ້ເລີຍເດ້ ຕັ້ງຄູ່ກັນແບບນີ້ເລີຍ. ເປັນຄູ່ ເປັນຄູ່ແບບຊີ້ເລີຍ ຄັກໆ ພີ່ນ້ອງເອີຍເນາະ ທົນຂະໜາດໃດນີ້ 60 70 ປີກໍຍັງບໍ່ໝຸ່ນເດ້ ເສົາແບບນີ້ນີ້ ເຫັນບໍ່? ເຮືອນຊົງເກົ່າກໍຍັງມີຢູ່ພີ່ນ້ອງເນາະ ເປັນເຮືອນອັນມຸງໄມ້ແປ້ນນີ້ ສອງສາມຫຼັງເນາະ. ແຕ່ວ່າມາໃນປັດຈຸບັນນີ້ກໍຈະມີເຮືອນຫຼັງໃໝ່ຂຶ້ນມາ ຄືເຮືອນໄມ້ແບບນີ້ ເປັນເຮືອນໄມ້ລຽບຮ້ອຍແລ້ວ ຊົງທີ່ວ່າທັນສະໄໝກວ່າເກົ່າເນາະ ແໜ້ນໜາກວ່າເກົ່າພີ່ນ້ອງ.